ໄປຫາເຫັດແບບໄດ້ກິນເຫັດເຜາະແນ່ນອນ. ສະບາຍດີ ໄປເຮັດວຽກຢູ່ເມືອງຊົນກັບເມືອງສອງຄອນເນາະ ແຕ່ຄວາມໂຊກດີໄດ້ກິນແກງໜໍ່ໄມ້ໃສ່ເຫັດເຜາະ. ຄົນອື່ນຫາເຫັດຢູ່ໂຄກຢູ່ປ່າ ຂ້ອຍຫາເຫັດຢູ່ໃນໝໍ້ແກງໜໍ່ໄມ້ນີ້ແຫຼະ. ເຫັດເຜາະເມືອງຊົນ ໂອ້ຍ ແຊບຄັກນີ້ ອ່ອນໆ ແບບວ່າທາງໃນຫັ້ນນະ ຍັງອ່ອນໆຄັກ ໃສ່ກັບແກງໜໍ່ໄມ້ ອຸ້ຍ ເຂົ້າກັນຄັກ. ແລ້ວມາກິນກັບຂົ້ວແມງອີ່ ທີ່ວ່າຍັງບໍ່ທັນໄດ້ແກ່ ບໍ່ຫຍາບ ອອກມັນຄັກ ຫຍ້ຳຄຳໃດກໍຖືກໃຈຂ້ອຍຄັກແຫຼະ. ບັດນີ້ເຫັດເຜາະເນາະ ອັນເຫັດເຜາະໜັງຫັ້ນນະ ຫັນຄັກ ຂ້ອຍນະຫາ ຫາຫຼາຍຮອບເລີຍ ກິນຈົນອີ່ມ ຍັງຮູ້ສຶກຍືງທ້ອງ ຫາໃນໝໍ້ແກງໜໍ່ໄມ້ນີ້ແຫຼະ. ໄປເມືອງສອງຄອນກໍໄດ້ກິນຄືກັນ ແຊບຫອມຄັກ ຍັງອ່ອນ ຍັງເຜາະ ຍັງຫຍັງຄັກຢູ່. ຖ້າຊື້ກິນກະໂລແພງໆ. ເວົ້າເລື່ອງແມງອີ່ນີ້ ຢູ່ເມືອງຊົນນີ້ ເພິ່ນຂົ້ວອອກມານີ້ ໂຕບໍ່ທັນຫຍາບຄັກເນາະ. ເບິ່ງຄວາມງາມຂອງຕົ້ນໄມ້ທີ່ຢູ່ໃນໂຮງໝໍເມືອງຊົນ ຮົ່ມເຢັນຄັກ ແລະກະສະອາດດີ. ເມືອງສອງຄອນເດີ ເພິ່ນມີແມງອີ່ຄືກັນ ແຕ່ຍັງເປັນໂຕອ່ອນ ເປັນດ້ວງເນາະ ເປັນແບບນີ້ກໍອ່ອນແຊບໄປອີກແບບໜຶ່ງ. ເພິ່ນວ່າຖ້າຕຳແຈ່ວແບບຕຳປົ່ນກິນກັບອັນລວກຜັກນະ ແຮ່ງເຂົ້າກັນດີ. ຊິລອງເບິ່ງວ່າເມນູນີ້ຊິຄັກບໍ່.